ກະສະບາຍດີທຸກຄົນເນາະ, ຄລິບນີ້ກະພໍ້ກັນອີກແລ້ວເນາະທຸກຄົນເນາະ. ມາທຸກຄົນເນາະ, ມາຄລິບນີ້ເຮົາຊິພາມາຫາເງິນຟຣີຈາກອາກາດຄືກັນ ຈາກອິນເຕີເນັດເນາະທຸກຄົນ, ພຽງແຕ່ມີອິນເຕີເນັດຊື່ໆເນາະ ກະສາມາດຫາເງິນໄດ້ແລ້ວເນາະ. ວັນໆໜຶ່ງເນາະ ເພິ່ນຊິສົ່ງມານີ້ເນາະ ປະມານນີ້ເນາະ. ສົ່ງໃຫ້ເຮົາແບບກອກແບບສອບຖາມນະທຸກຄົນເນາະ. ຖ້າໂຕໃດຍາກແດ່ກະຊິແພງແດ່, ຖ້າໂຕໃດງ່າຍກະຊິ 1 ບາດເນາະທຸກຄົນເນາະ. ມື້ໜຶ່ງກະຊິມີ ຖ້າວ່າງໆເຮົາກະເຮັດເນາະທຸກຄົນເນາະ, ກອກແບບສອບຖາມເນາະ ນີ້ເນາະ. ແຕ່ວ່ານີ້ ໂຕນີ້ນີ້ເນາະ ໂຕນີ້ 9 ບາດເນາະ. ອັນນີ້ເປັນການຖ່າຍຮູບເນາະ ໂຕນີ້ເນາະ, ຖ່າຍຮູບບອກລັກສະນະ ບອກອີ່ຫຍັງວ່າ ສະພາກາຊາດ ຫຼື ສ່ຽວວົງເດືອນແດງເນາະທຸກຄົນເນາະ. ຖ້າເຫັນກະຖ່າຍໄດ້ເນາະທຸກຄົນ. ບາງທີກະຊິມີແບບຕູ້ ATM ກໍ່ສ້າງອີ່ຫຍັງນີ້ ເພິ່ນກະຊິໂຊຂຶ້ນມາເນາະ, ແລ້ວແຕ່ສະຖານທີ່ທີ່ເຮົາໄປເນາະທຸກຄົນເນາະ. ມັນຊິຂຶ້ນນຳ ຫຍັງເກາະ GPS ຂອງເຮົາ ເວລາເຮົາເດີນທາງ. ຄົນທີ່ແບບມັກເດີນທາງບ່ອຍໆນີ້ແຮງແບບງານບໍ່ອຶດເນາະທຸກຄົນເນາະ. ນີ້ເນາະ ງານແບບພວກພາບຖ່າຍນີ້ເນາະ ແຮງບໍ່ອຶດເນາະ, ຖ່າຍຮູບໄດ້ເນາະ. ຖ່າຍຮູບແລ້ວກະໄດ້ເງິນເນາະທຸກຄົນເນາະ. ອັນນີ້ຫັ້ນເນາະ ການປ່ຽນແປງອັດຕາເງິນຕ່າງປະເທດນີ້ ຄືສົມມຸດວ່າເຮົາໄປໃນທະນາຄານ ອີ່ຫຍັງກະໄດ້ເນາະທຸກຄົນເນາະ, ແບບມັນຊິມີໜ້າຈໍອັນປ່ຽນເງິນຫັ້ນນະທຸກຄົນເນາະ. ປ່ຽນເງິນ ເຮົາກະຖ່າຍເອົາໄດ້ເນາະ ແລ້ວກະເຊັກອິນລົງໃນຫັ້ນນະທຸກຄົນເນາະ. ສະຖານທີ່ກະບອກຂຶ້ນໄປ ກະຊິປະມານນີ້ 9 ບາດເນາະ. ໂຕນີ້ຊິແພງແດ່ເນາະທຸກຄົນເນາະ. ບາງເທື່ອກະຊິມີແບບເຊັກອິນແບບຮ້ານອາຫານ ໂຮງແຮມ ສວນຍ່າງຫຼິ້ນ ນັ່ງຫຼິ້ນອີ່ຫຍັງຫັ້ນນະ, ສວນສາທາລະນະອີ່ຫຍັງຫັ້ນນະເນາະ ຊິມີ 9 ບາດ. ບາງຮູບພາບທີ່ແບບມັນຍາກໆແດ່ກະມີຂັ້ນເຖິງ ສູງເຖິງອັນ 40 ບາດພຸ້ນເລີຍເນາະທຸກຄົນເນາະ. ອັນນີ້ກອກແບບສອບຖາມນີ້ກະຊິບໍ່ແພງເທົ່າໃດເນາະ. ມື້ໜຶ່ງນີ້ເນາະທຸກຄົນເນາະ ເຮັດໄດ້ສ່ຳນີ້ກະໄດ້ເງິນແລ້ວເນາະທຸກຄົນເນາະ. ຖ້າໃຜທີ່ແບບຖ່າຍຮູບໄດ້ ຫຼືວ່າມັກເດີນທາງໄປນັ້ນໄປນີ້ ມີໂຮງແຮມ ມີອີ່ຫຍັງເພິ່ນຂຶ້ນໃຫ້ ເຮົາສາມາດຖ່າຍໄດ້ ມື້ໜຶ່ງກະເກືອບ 100 ພຸ້ນແຫຼະເນາະທຸກຄົນເນາະ. ນີ້ເນາະ ປະມານນີ້ເນາະ. ອ້າວ ເຮົາເວົ້າມາຮອດນີ້ ເຮົາຍັງບໍ່ໄດ້ບອກເລີຍເປັນແອັບຫຍັງ ນີ້ເນາະ ເປັນແອັບນີ້ເນາະ ພຣີເມັດນີ້ເນາະທຸກຄົນ. ອັນນີ້ຂ້ອຍໃຊ້ມາຈັກປີລະ 4-5 ປີ 6 ປີແລ້ວເດ້ນີ້ 6 ປີແລ້ວແອັບນີ້ ໃຊ້ມາຕະຫຼອດເລີຍເນາະທຸກຄົນເນາະ. ນີ້ ອັນນີ້ ນີ້ເນາະ ອັນນີ້ຄືມາເບິ່ງກະເປົາເງິນເຮົາເນາະທຸກຄົນເນາະ. ອັນນີ້ເຮົາຕອບກອກແບບສອບຖາມ ເຮົາກະເຫິງໆດອກ ເຮົາມີເວລາວ່າງຈັ່ງມາຕອບຫັ້ນນະທຸກຄົນເນາະ. ອັນນີ້ໄດ້ເງິນ 51 ບາດແລ້ວເນາະທຸກຄົນເນາະ. ນີ້ເນາະ ໃຜທີ່ແບບຢາກຖອນເຂົ້າເບີໂທກະໄດ້ນະທຸກຄົນ. ຢູ່ລາວກະເຮັດໄດ້ເດີທຸກຄົນເນາະ, ຢູ່ລາວກະໃສ່ອັນນີ້ລາວເຮົາໄດ້ເນາະທຸກຄົນເນາະ. ຕື່ມໃສ່ເບີໂທກະໄດ້ ຫຼືວ່າຊິ ຖ້າໃຜຢາກຖອນເຂົ້າເພພາວກະໄດ້ເນາະ, ຖອນເຂົ້າອັນບິດຄອຍກະໄດ້ BTC ເນາະທຸກຄົນເນາະ. ແຕ່ຖ້າຜູ້ໃດທີ່ແບບ ອັນ ບໍ່ມີ ເຮັດແນວໃດກະເຊື່ອມບັນຊີບໍ່ໄດ້ ຫຼືວ່າບໍ່ຖອນເຂົ້າບັນຊີເພພາວກະບໍ່ຢາກຖອນເຂົ້າ, ເຂົ້າເບີໂທກະບໍ່ຢາກຖອນເຂົ້າ ຫຼືວ່າເຂົ້າບັນຊີບິດຄອຍກະບໍ່ມີນະທຸກຄົນເນາະ. ສາມາດຕິດຕໍ່ເຮົາມາໄດ້ ເຮົາຮັບຖອນໃຫ້ເນາະທຸກຄົນ, ບໍ່ຄິດຄ່າທຳນຽມເນາະ, ແຕ່ວ່າຄິດ ແຕ່ວ່າຕາມເຣດເງິນເຮົາເນາະທຸກຄົນ. ສົມມຸດວ່າມື້ນີ້ເຣດເງິນເຮົາກະເອົາຕາມລາຄາແຫຼະເນາະທຸກຄົນເນາະ. ມື້ນີ້ເຣດເງິນເທົ່າໃດກະຊິເອົາເທົ່ານັ້ນ, ແຕ່ເພາະວ່າເຮົາຮັບຖອນເລີຍເນາະທຸກຄົນເນາະ. ນີ້ເນາະ ແຕ່ຖ້າຮັບຖອນຂ້ອຍຈະຜ່ານບິດຄອຍເນາະທຸກຄົນເນາະ. ໂອເຄທຸກຄົນເນາະ, ຖ້າໃຜທີ່ແບບເຮັດງານມາແລ້ວເນາະທຸກຄົນ ຢາກຖອນ ບາດນີ້ຖອນຂັ້ນຕ່ຳເຂົ້າເພພາວນີ້ 358 ເນາະທຸກຄົນເນາະ. ອັນນີ້ ເອີຍ ເຂົ້າຂັ້ນຕ່ຳ ເຂົ້າບິດຄອຍນີ້ 358 ເນາະ, ແຕ່ວ່າຂັ້ນຕ່ຳເຂົ້າເພພາວນີ້ 200 ເນາະ, ແຕ່ວ່າຂັ້ນຕ່ຳເຂົ້າເບີໂທນີ້ 60 ບາດເນາະທຸກຄົນເນາະ. 60 ບາດຖອນໄດ້ແລ້ວເນາະທຸກຄົນເນາະ. ແຕ່ ຕ່ວ່າຂ້ອຍບໍ່ເຂົ້າເບີໂທເນາະ. ອັນນີ້ຕອນນັ້ນຂ້ອຍໃສ່ເບີໂທລາວຂ້ອຍເນາະ ຖອນເຂົ້າເບີໂທລາວກໍໄດ້ເດີທຸກຄົນເດີ. ໃຜທີ່ແບບວ່າເຮັດງານມາແລ້ວ ຢາກຖອນນະທຸກຄົນເນາະ ຫຼືວ່າແບບຢາກເຕີມໂທລະສັບອີ່ຫຍັງປະມານນີ້ ຫາເງິນເຕີມໂທລະສັບໄດ້ເນາະທຸກຄົນ. ນ້ອງໆ ແບບນ້ອງທີ່ແບບຍັງບໍ່ມີບັນຊອກບັນຊີ ກໍສາມາດຫາເງິນເຕີມໂທລະສັບຜ່ານແອັບນີ້ໄດ້ເດີທຸກຄົນເນາະ. ເຮົາບອກມາແຕ່ເຫິງແລ້ວແຫຼະ ແອັບນີ້ເນາະ ເຮົາແນະນຳແຕ່ເຫິງແລ້ວເນາະ. ຄັນຂະຫຍັນດຸໝັ່ນນະ ເຮັດໄດ້ທຸກຄົນເນາະ ຫາເງິນຟຣີໄດ້ຄືກັນໃນອາກາດກັນເນາະ. ນີ້ເນາະ ເຮົາສາມາດປ່ຽນເປັນເງິນ ຖ້າສົມມຸດຄືວ່າເຮົາຢູ່ທີ່ກຸງເທບນີ້ເນາະ ຢູ່ໄທນີ້ ມັນກໍຊິຂຶ້ນບາດໄທເນາະ ໃຫ້ເຮົາເລືອກເນາະທຸກຄົນ. ແຕ່ຖ້າເຮົາຢູ່ລາວເນາະ ມັນກໍຊິຂຶ້ນກີບ ເງິນກີບເນາະທຸກຄົນເນາະ. ໂອເຄທຸກຄົນ ກໍມີພຽງເທົ່ານີ້ທຸກຄົນເນາະ. ຖ້າໃຜທີ່ແບບບໍ່ເຂົ້າໃຈຈັ່ງໃດກໍສາມາດສອບຖາມເຂົ້າມາໄດ້ທີ່ຄອມເມັນເນາະ. ແລ້ວກໍຕາມນ້ອງຟ້າ ກົດໄລ ກົດຊັບສະໄຄຣບ໌ ກົດຕິດຕາມໃຫ້ເດີ. ສະບາຍດີ.